ນີ້ມາທີ່ປະເທດອິນເດຍ ເຮົາຢູ່ທີ່ໂບດແຄໂທລິກ ຫຼື ແຄໂທລິກເຊີດເນາະ ເປັນໂບດທີ່ເກົ່າແກ່ຫຼາຍຮ້ອຍປີ ໂບດນີ້ເນາະ. ນັກທ່ອງທ່ຽວກໍມານຳກັນຫຼາຍຄົນ. ນີ້ກໍເປັນບັນຍາກາດທາງນອກ ດຽວເຮົາຈະໄປເບິ່ງດ້ານໃນວ່າເປັນຈັ່ງໃດ. ໂອເຄເນາະ ຕອນນີ້ຂ້າພະເຈົ້າກໍຢູ່ທີ່ໜ້າໂບດແຄໂທລິກທີ່ມຸມໄບ ປະເທດອິນເດຍ ຊຶ່ງໂບດຫຼັງນີ້ຕັ້ງຕັ້ງແຕ່ປີ 1904 ເນາະ ຖືວ່າດົນເຕີບລະ. ໂອເຄ ກີ້ເຮົາກໍໄດ້ເຂົ້າໄປຊົມທາງໃນໂບດເນາະ ໂບດແຄໂທລິກຢູ່ທີ່ເມືອງມຸມໄບ. ຕອນນີ້ຂ້າພະເຈົ້າກໍອອກມາດ້ານນອກນະ ກຳລັງຈະເຂົ້າໄປອີກສະຖານທີ່ໜຶ່ງເນາະ ຊຶ່ງໜ້າຈະເປັນອີກດ້ານຂ້າງເນາະ. ດຽວເຮົາຈະໄປເບິ່ງນຳກັນວ່າເປັນຈັ່ງໃດ. ເຮົາມາຢູ່ອີກດ້ານໜຶ່ງເນາະ ກົງກັນຂ້າມກັບໂບດ ພາບດ້ານຂ້າງ ຖືວ່າໄກພໍສົມຄວນເນາະ. ໂອ້ ງາມຫຼາຍ ງາມຫຼາຍ. ອັນນີ້ເປັນຍາມເນາະ ຍາມທີ່ວ່າຢູ່ເທິງນີ້ ເພິ່ນເປັນຍາມເດ້ນີ້.